ສະບາຍດີທຸກຄົນເນາະ, ມື້ນີ້ຊິມາບອກວິທີເບິ່ງດູຍ້ອນຫຼັງໃນຕິກຕັອກເນາະ ວ່າເຮົາເຂົ້າເບິ່ງຫຍັງແດ່ ຄລິບຫຍັງແດ່ ຫຼືວ່າມືເຮົາກຳລັງຫຼິ້ນເລື່ອນຟີດເນາະ ແຕ່ວ່າມືເຮົາພາດໄປກົດອອກ ເຮົາຊິກັບໄປເບິ່ງວິດີໂອໂຕເກົ່າເຮົາເບິ່ງຫັ້ນ ເຮັດຈັ່ງໃດ ໄປເບິ່ງກັນເລີຍທຸກຄົນ ວ່າເຮັດແບບໃດເນາະ ໄປເບິ່ງກັນເລີຍ. ກ່ອນອື່ນແມ່ນໃຫ້ທຸກຄົນຫັ້ນກົດເຂົ້າຕິກຕັອກເນາະ ແລ້ວເຂົ້າທີ່ຄຳວ່າໂປຣໄຟລ໌ທຸກຄົນ ເຫັນບໍ່ ໂຕທີ່ລຸ່ມ ໂຕລຸ່ມຫັ້ນ ຂ້າງຂວາສຸດ ໂຕລຸ່ມມື ແລ້ວກະກົດເຂົ້າໄປທີ່ສາມຂີດທຸກຄົນ ໂຕເທິງ ແລ້ວເຂົ້າໄປທີ່ການຕັ້ງຄ່າຄວາມເປັນສ່ວນຕົວ ແລ້ວກະແນມເບິ່ງທີ່ວ່າສູນກິດຈະກຳເນາະ ໂຕຢູ່ລຸ່ມ ໂຕມີຮູບນາລິກາທຸກຄົນ ເຫັນບໍ່? ສູນກິດຈະກຳເດີ. ກົດເຂົ້າໄປບາດໜຶ່ງ ແລ້ວກະໂຕທຳອິດເດີທຸກຄົນ ປະຫວັດການດູນີ້ ກົດເຂົ້າໄປເລີຍ ເຮົາຊິເຫັນວ່າຄລິບທີ່ເຮົາເບິ່ງລ່າສຸດມັນແມ່ນຄລິບຫຍັງທຸກຄົນ ກະຊິຂຶ້ນປະມານນີ້ເດີທຸກຄົນ. ຖ້າມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ ກົດໄລ ກົດແຊໄປໄດ້ເດີທຸກຄົນນີ້. ຂໍຂອບໃຈທຸກທ່ານທີ່ຕິດຕາມ.